ລາຍການຢາກຮູ້ຈັກເຈົ້າຊຸດນີ້ຈະພາທຸກທ່ານມາຮູ້ຈັກກັບຄອບຄົວລຸງມາມົວ, ລິນ ແລະ ນ້ອງຕ່າຍ, ກະເສດຕະກອນປະລິນຍາ ຜູ້ທີ່ມັກຮັກໃນກະເສດ ມານຳສະເໜີໃຫ້ແກ່ທຸກທ່ານ ເພື່ອເປັນແຮງບັນດານໃຈ ແລະ ຂໍ້ຄິດດີໆຈາກຄອບຄົວລຸງມາມົວ. ເຮົາເຮັດມາດົນແລ້ວຫວາ? ເລີ່ມຕົ້ນດົນແລ້ວຫວາ? ຜູ້ໃດເປັນຜູ້ພາເລີ່ມຕົ້ນ? ສອງຜົວເມຍນີ້ຫວາ? ສອງຜົວເມຍຄືກັນ? ໂດຍ ພໍ່ແມ່ ແມ່ນລະ ເລີ່ມຈາກພໍ່ຂອງເຮົາເອງ ພໍ່ກັບແມ່ເນາະ ເພາະວ່າພໍ່ເພິ່ນຈົບມາຈາກຮົງກາຣີ ແລ້ວທີນີ້ຫັ້ນ ຮົງກາຣີ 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 ກໍໄດ້ ຄົນລາວຈະເອີ້ນ ຈົບມາແຕ່ຮົງກາຣີ ເຈົ້າ ແລ້ວມາເຮັດສວນ ໃບປະກາດແດງເລີຍ ຈົບແມ່ນລະ ໃບປະກາດແດງ ແລ້ວກະປະລິນຍາເອກພ້ອມ ເອກພຸ້ນນະ ແມ່ນລະ ແລ້ວມາເຮັດສວນ ແມ່ນ ໂອ້ ແລ້ວແລກໆມັນກໍໄປຢູ່ອັນນັ້ນເນາະ ແມ່ນ ອັນຫຼັງຈາກພໍ່ຈົບມາໃໝ່ໆ ພໍ່ກໍໄປເຮັດວຽກຢູ່ຟາມໄກ່ ຟາມໄກ່ລາວຮົງກາຣີຢູ່ປາກນ້ຳນີ້ນະ ໂດຍຈົບແລ້ວມາເຮັດວຽກແບບກ່ຽວກັບການຄິດໄລ່ປະລິມານການຈ່າຍອາຫານໃຫ້ອາຫານໄກ່ກິນທຸກມື້ນະ ແລະທີນີ້ພໍ່ຫັ້ນເພິ່ນມາມັກລູກສາວຢູ່ບ້ານນີ້ ສາວຢູ່ບ້ານນີ້ ຂ້າມເມືອງມາບ້ານນີ້ ເພິ່ນກໍເລີຍຂ້າມເມືອງມານີ້ ໂດຍ ກໍເລີຍເປັນຕົ້ນເຫດເຮັດໃຫ້ແບບວ່າ ມີສວນຕອນນີ້ຂຶ້ນມາ. ດິນນີ້ເປັນດິນ ຂໍໂທດເນາະ ດິນນີ້ເປັນດິນຂອງໃຜ? ແລກຄື ເປັນພໍ່ຕູ້ ພໍ່ຕູ້ເຮົາຈະເປັນພໍ່ຕູ້ ພໍ່ຕູ້ສັນໄທ. ພໍ່ຕູ້ນີ້ເປັນຄືພໍ່ຂອງແມ່. ແມ່ນລະ ເພິ່ນກໍເປັນຊາວສວນຄືກັນ ພໍ່ເປັນເຜົ່າມົ້ງ. ແມ່ນລະ ແລ້ວພໍ່ເຮົາກໍຈົບກະເສດມາແຕ່ຮົງກາຣີເນາະ ແລ້ວທີນີ້ຫັ້ນ ພໍ່ຕູ້ກໍເປັນຊາວສວນທີ່ແບບວ່າເພິ່ນມັກໄປຊັບຊາວ ຕອນແຕ່ກີ້ເຂົາຈະເປັນແບບລັກສະນະຊັບຊາວ ໃຜຢາກໄດ້ເຂດໃດ ຮຽນຮົງກາຣີນີ້ໄປຮຽນກະເສດ. ແມ່ນລະ ມາຖືກທາງລະ ມາ ແລ້ວທີນີ້ລະ ພໍ່ກໍເລີຍແບບວ່າມາ ແລ້ວກໍເຈີກັບແມ່ ແລ້ວກໍພໍ່ຕູ້ກໍຖືກໃຈ ເພາະວ່າພໍ່ເປັນຄົນດຸໝັ່ນ ແລ້ວກໍຮຽນເກັ່ງ ແລ້ວເພິ່ນກໍມີພື້ນຖານດ້ານການກະເສດຫຼາຍ ທີນີ້ເພິ່ນກໍເລີຍແບບວ່າ ພໍດີເປັນລູກເຂີຍ ແລ້ວເພິ່ນກໍເລີຍມອບດິນຕອນນີ້ໃຫ້ ມອບດິນຕອນນີ້ໃຫ້ ແລ້ວກໍພໍດີພໍ່ແມ່ກໍເລີຍພາກັນ ແລກເລີ່ມກໍພາກັນມາເຮັດສວນຢູ່ນີ້ເລີຍ ຕັ້ງແຕ່ເຮົາເກີດເລີຍ ປີ 1990 ຈົນເທົ່າປັດຈຸບັນນີ້. ເລີ່ມຕົ້ນມາແມ່ນ 1990. ແມ່ນລະ. ຕອນນັ້ນແມ່ນຖືພາບໍ່? ເພິ່ນຖືພາ ເພິ່ນຍັງຢູ່ຟາມໄກ່ ແຕ່ເກີດແລ້ວລະເພິ່ນພໍດີມາຢູ່ນີ້. ໂອ້ ມາເຮັດຢູ່ນີ້. ໂດຍ. ບັດນີ້ເພິ່ນ ສິ່ງທີ່ເພິ່ນປູກທຳອິດ ສິ່ງທີ່ປູກທຳອິດຫັ້ນ ປູກກ້ວຍ. ປູກໝາກກ້ວຍ ກ້ວຍ ປູກເຂົ້າ ປູກທົ່ວໄປຄືກັບອັນນັ້ນ. ເປັນນາເປັນຫຍັງ ເຮັດຄືສວນ ເຮັດຄືນາທີ່ ເຈົ້າ ແມ່ນລະ ແຕ່ວ່າແຕ່ກີ້ຫັ້ນນະ ມັນຈະເປັນແບບວ່າ ມັນບໍ່ແມ່ນແປນຄືດຽວນີ້ຫັ້ນນະ ເພາະວ່າຈະມີແບບ ມາຖາງເອົາ ເປັນປ່າ ແມ່ນລະ ປ່າເລົາ ເປັນຕົ້ນໄມ້ໃຫຍ່ຫຼາຍ ລະພໍ່ແມ່ກະຊ່ວຍກັນຊັບຊາວເຮັດໄຮ່ເຮັດສວນ ຄືກັບອັນຄົນຊົນເຜົ່າເຂົາເຈົ້າໄປຖາງປ່າເຮັດໄຮ່ຫັ້ນນະ ໂດຍ ກະແລກເລີ່ມເປັນຈັ່ງຊັ້ນ ແລະຈົນພໍ່ແມ່ມີເງິນມີຄຳ ເພິ່ນກະຄ່ອຍຈ້າງລົດມາດູດໄຖຊັບຊາວອອກເປັນອັນນັ້ນຫຼາຍຂຶ້ນ. ໄດ້ເງິນໄດ້ຄຳນີ້ໄດ້ຈາກການເຮັດສວນນີ້. ແມ່ນລະ ຫຼັກໆແມ່ນໄດ້ຈາກ ຫຼັກໆຄືໄດ້ຈາກການຂາຍໝາກກ້ວຍ. ແມ່ນ. ທີແລກຂາຍໝາກກ້ວຍ ຂາຍຍອດ ຂາຍໝາກກ້ວຍແຫຼະ ພໍ່ຫັ້ນກະໄປຕິດຕາມຕະຫຼາດ ແລ້ວກະໄປເບິ່ງຂໍ້ມູນວ່າ ຜັກໝາກໄມ້ຢູ່ໃນຕະຫຼາດນະ ສິນຄ້າໂຕໃດທີ່ສາມາດປູກແລ້ວມັນໄດ້ລາຄາດີບໍ່ ຫຼືວ່າປູກແລ້ວມັນບໍ່ມີຜົນແບບໄລຍະສັ້ນບໍ່ ຫຼືວ່າໄລຍະຍາວ ແຕ່ວ່າມັນສາມາດໃຫ້ກຳໄລເຮົາໄດ້ຫຼາຍກວ່ານະ ແລະອີກຢ່າງພໍ່ກະພໍມີປະສົບການທາງດ້ານນີ້ມາຫຼາຍວ່າຊັ້ນຊະ ບໍ່ແມ່ນພໍມີເລີຍແຫຼະ. ຫຼັງຈາກໝາກກ້ວຍແລ້ວກະມາປູກຫຍັງອີກບາດນີ້? ປູກໝາກກ້ວຍ ປູກໝາກຫຸ່ງ. ຫຸ່ງ. ໂດຍ ໝາກຫຸ່ງຫັ້ນປີ 1995 ນ້ຳຖ້ວມ ໝາກຫຸ່ງຕອນນັ້ນ ກ້ຽງແຊະ ເລີ່ມປູກ ເລີ່ມປູກລົງ ແມ່ນ ຕາຍເບິດ ປູກຢູ່ທາງໜ້ານີ້ແຫຼະ ເທົ່າທີ່ເຮົາຈື່ໄດ້ ຕອນນັ້ນເຮົາ 5 ປີເນາະ ຢູ່ທາງໜ້ານີ້ໝາກຫຸ່ງກຳລັງງາມ ງາມ ເພາະວ່າຊ່ວງນັ້ນຫັ້ນໝາກຫຸ່ງຈະບໍ່ເປັນພະຍາດເລີຍ ງາມແບບດິນໃໝ່ ງາມ. ແລ້ວບາດນີ້ໝາກເງາະກັບໝາກກ້ຽງນີ້ມັນມາໃນປີໃດ? ມັນມາຕອນໃດ? ເພິ່ນໄປເອົາມາແຕ່ໃສ? ປີ 2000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  ມັນເລີ່ມໄດ້ເກັບ 10 ປີ ປະມານ ເລີ່ມໄດ້ ຄັນ 2000 ກໍໄດ້ 19 ປີລະ. ຕອນນີ້ 19 ປີແລ້ວ ເພິ່ນເອົາ 20 ປີ. ເອົາພັນໃດ? ເພິ່ນເອົາເປັນກິ່ງມາ ເປັນ ຊິໄປຊື້ກິ່ງ ອັນນີ້ຫັ້ນ ເມື່ອກ່ອນຫັ້ນຈະມີ ສູນຫ້າດອກແກ້ວບໍ່? ເມື່ອກ່ອນຫັ້ນຈະມີຜູ້ຊ່ຽວຊານເພິ່ນລົງມາ ເພິ່ນລົງມາແບບວ່າມາພັດທະນາບ້ານເຮົາ ໃນລັກສະນະທີ່ແບບວ່າຊ່ວຍປະຊາຊົນ ໃຜສົນໃຈຢາກເຮັດກະສິກຳ ແລະກະລົງມາສົ່ງເສີມ. ທີ່ຈິງໄທບ້ານເຮົາກໍມີຫຼາຍຄົນທີ່ແບບວ່າ ອັນທຶນໃຫ້ເປັນລັກສະນະທຶນກູ້ຢືມຂອງຊາວກະສິກອນ ແລະເພິ່ນໃຫ້ທຶນແບບໃຫ້ຢືມໄປ ແລະຢືມຫັ້ນໃນດ້ານແບບວ່າ ເພິ່ນຈະຕິດຕໍ່ໃຫ້ຫາຊື້ເບ້ຍໄມ້ມາ ແລະອັນສົມມຸດວ່າລົງຜູ້ນີ້ 50 ລ້ານ 30 ລ້ານ ແລ້ວແຕ່ໃຜຊິເອົາເທົ່າໃດ ມີຄວາມສາມາດເອົາເທົ່າໃດ. ລ້ວກໍໄປບົວລະບັດເບິ່ງແຍງ ແລະ ຜົນຜະລິດເກັບມາໄດ້ ຂາຍໄດ້ເງິນມາ ຄ່ອຍມາໃຊ້ຈ່າຍເພິ່ນເທື່ອໜ້ອຍຊີ້. ຄືແບບຕອນນີ້ໃຊ້ໜີ້ໝົດແລ້ວຕິ? ເບິດໄດ້ດົນແລ້ວ. ໝົດຮຽບຮ້ອຍເລີຍແມ່ນບໍ່? ໂດຍ. ແລ້ວບາດນີ້ອັນນັ້ນມັນເປັນລຸ້ນທີ່ວ່າລຸ້ນບຸກເບີກ ແຕ່ລຸ້ນສືບທອດນີ້ແມ່ນສອງຄົນນີ້. ກໍຖືວ່າເປັນອີກແຮງບັນດານໃຈໜຶ່ງສຳລັບທຸກທ່ານທີ່ຮຽນຈົບມາໄດ້ປະລິນຍາ ຫຼື ບໍ່ໄດ້ປະລິນຍາ ຫຼື ສຳລັບບາງທ່ານທີ່ບໍ່ໄດ້ຮຽນຈົບ ທ່ານສາມາດຫັນຕົວເອງມາເຮັດກະເສດໄດ້. ສຳລັບຄອບຄົວລຸງມາມົ້ວ ໃນເລື່ອງຂອງການກະເສດ ສາມາດປົດໜີ້ປົດສິນໄດ້ ແລະ ມີຢູ່ມີກິນແບບສະບາຍໆ ມາຈົນເຖິງປັດຈຸບັນນີ້ ຈາກນ້ຳພັກນ້ຳແຮງ ຈາກຄວາມເອົາໃຈໃສ່. ຫວັງວ່າທຸກທ່ານຈະນຳບົດຮຽນເຫຼົ່ານີ້ໄປໃຊ້ກັບຊີວິດຂອງທ່ານ. ວ່າໄດ້ຂາຍດີຄືການໂປຣໂມດຕົວເອງອະເນາະ. ດີບໍ່ດີກໍປົດໜີ້ໄດ້ແມ່ນບໍ່? ແມ່ນລະ ປົດໜີ້ໄດ້ ແລະ ທຸກສິ່ງທຸກຢ່າງທີ່ເຮົາໄດ້ມາຢູ່ໃນເຮືອນໃນຊານ ຫຼືວ່າໃນຄອບຄົວຂອງເຮົາ ກໍຄືແມ່ນມາຈາກການກະສິກຳທັງນັ້ນເລີຍ. ແລ້ວບັດນີ້ມາເຮັດດູຊິ ບໍ່ໄດ້ເຮັດວຽກອື່ນເລີຍຫວາ ນອກຈາກເຮັດກະເສດ ກະສິກຳ? ບໍ່ໄດ້ເຮັດ. ເຮົາໄປຕະຫຼາດ. ທັງສອງຄົນພາກັນຈົບປະລິນຍາຕີເບິດ ແຕ່ບໍ່ມີໃຜໄປເຮັດ. ສົມຊາຍຈົບ ເອີ້ນ ແມ່ນ ສົມຊາຍເນາະ. ອັນນີ້ຊື່ຫຍັງເກາະ? ອິນທະວາ ອິນທະວາເນາະ ໜ້າຈະສະຫຼັບຊື່ກັນ. ອັນນັ້ນປະລິນຍາຕີທາງດ້ານຫຍັງ? ບໍລິຫານທຸລະກິດຢູ່ລາວເມກາ. ລາວເມກາ. ໂອ້ ລາວເມກາ. ພໍ່ຈົບອັນນ່າ ຮົງກາລີ ຮົງກາລີ. ອັນນີ້ເດ້ ຈົບເສດຖະສາດຢູ່ມະຫາໄລ ແຫ່ງຊາດ ເສດຖະສາດອີກ. ໂຫ ສອງໃບປະກາດໄດ້ຜູ້ນີ້ ແຕ່ສອງໃບປະກາດອີກ ອັກສອນ ແຕ່ບໍ່ເຮັດຫຍັງ. ມັນເປັນປະລິນຍາຄົນຈົນ. ຄືໄດ້ຍິນຂ່າວວ່າສອນຟ້ອນພ້ອມ. ເອີ ໄປຮຽນມາ ໄປຮຽນມາເພື່ອງານດອກເດ້. ແລ້ວໄປ ເຖິງໄປຮຽນໄປຊັ້ນ ແລ້ວຄືບໍ່ໄປຫາເຮັດການເຮັດວຽກ? ໄປແລ້ວ ໄປມາແລ້ວ. ອັນນີ້ກະ ລອງຜິດລອງຖືກມາຫຼາຍ. ຊ່ວງໄລຍະທີ່ເຮົາຮຽນໜັງສື ເຮົາກະລອງໄປເຮັດວຽກມາແລ້ວ. ເອີ ເຮັດຫຼາຍເຮັດການ ເຮົາຮູ້ສຶກວ່າມັນບໍ່ແມ່ນທາງຂອງເຮົາ. ອຶດອັດ ອຶດອັດ ເອີ. ເຮົາຕ້ອງການຄວາມເປັນສ່ວນຕົວ ເຮົາຕ້ອງການແບບອິດສະຫຼະ ເຮົາຢາກ ເພາະວ່າເຮົາຢູ່ກັບສວນນະ ເຮົາສາມາດຄຸມຕົວເຮົາເອງໄດ້ ບໍ່ແມ່ນໃຫ້ຄົນອື່ນມາຄຸມເຮົາ. ແລະ ສອງຄົນນີ້ຈະໄດ້ໄປເຈີກັນຢູ່ໃສ? ກະເຮົາເປັນຄົນສັນຈອນຜ່ານນີ້ຕະຫຼອດ ຜ່ານ ຜ່ານນີ້ຕະຫຼອດ ມາລົງສະຕາ ມາຂາຍເຄື່ອງ ມາຂາຍຫຍັງກ່ອນ? ຮຽນຈົບເສດຖະສາດ ອັກສອນສາດ ຂາຍນ້ຳກ້ອນ. ໂອ້ ຂາຍມາແລ້ວ ຂາຍມາແລ້ວ. ປະຫວັດໂຊກໂຊນຫຼາຍ ມາຂາຍນ້ຳກ້ອນ. ແລ້ວຈັ່ງໃດນະ ໄປເອົາຄົນຂາຍນ້ຳກ້ອນມາເປັນຜົວ? ຕອນແລກເຮົາກໍວ່າຊິບໍ່ເອົາ ພໍ່ແມ່ເຮົາຍົວະເອົາ ພໍ່ແມ່ວ່າເພິ່ນເປັນຄົນດີໃດ໋ ເພິ່ນເປັນຄົນດຸໝັ່ນໃດ໋. ກໍມັກ ເພາະວ່າກໍມັກກະສິກຳເດ້ ຕົວເອງກໍເປັນຄົນພື້ນຖານອັນນ່າ ເຮັດໄຮ່ນາເນາະ. ຮຽນຈົບແລ້ວກໍເຮັດວຽກໜ້ອຍໜຶ່ງ ແລ້ວນີ້ເພິ່ນກໍມາໄດ້ໄປຍີ່ປຸ່ນແລ້ວ ໄປເຫັນ ໄປຍີ່ປຸ່ນມາອີກບັດນີ້ ໄປເຫັນການກະສິກຳຢູ່ບ້ານເຂົາ ມັນ ໂອ້ ມັນລ້ຳໜ້າກວ່າ ໄປໄດ້ແຮງບັນດານໃຈຢູ່ພຸ້ນ. ແມ່ນໆ ແຕ່ທຳອິດກໍຄິດວ່າຊິເຮັດກະສິກຳບໍ່? ທຳອິດວ່າຂາຍນ້ຳກ້ອນມາລົມນີ້ ບໍ່ໄດ້ຄິດວ່າຊິເຮັດກະສິກຳ ແລ້ວ ໄປພຸ້ນມາ ໂອ້ ຢາກເຮັດກະສິກຳໃນບ້ານ ບ້ານແຕ່ພຸ້ນ. ຢາກເຮັດກະສິກຳ ຮູ້ວ່າຢູ່ພຸ້ນ ຢູ່ເຮົາຢູ່ກັບກະສິກຳ ເພິ່ນກໍເລີຍມາຈີບເຮົາ. ໂອ້ ໂອ້ ໂອ້ຍ. ສອງຜົວເມຍທັງຕ່າຍ ແລະກະລິນ ກວ່າຊິໄດ້ຖືກໄວ້ວາງໃຈໃຫ້ໄດ້ມາຮັບຜິດຊອບສວນແຫ່ງນີ້ ກໍຕ້ອງຜ່ານການລົ້ມລຸກຄຸກຄານ, ຜ່ານຮ້ອນຜ່ານໜາວ, ຜ່ານຄວາມພະຍາຍາມມາບໍ່ແມ່ນຂອງຂ້ອຍ ຈົນກວ່າລຸງມາມົ້ວຈະໄວ້ວາງໃຈ ແລະໃຫ້ທັງສອງຜົວເມຍນີ້ໄດ້ມາຮັບຜິດຊອບສວນແບບໄດ້ເຕັມທີ່ເລີຍ. ແລ້ວປີໃດທີ່ວ່າປ່ອຍໃຫ້ແບບ ບໍ່ ກໍບໍ່ຖືວ່າຄັນປ່ອຍເນາະ. ພໍ່ແມ່ບອກວ່າ ຄືວ່າເຮັດຮ່ວມກັນ ຍັງເຮັດຮ່ວມກັນຢູ່. ເຮົາກໍຊ່ອຍ ພໍ່ແມ່ຫັ້ນມີປະສົບການມາຫຼາຍ ເຮົາເຮັດທຸກສິ່ງທຸກຢ່າງນີ້ກໍຍັງແບບວ່າອາໄສພໍ່ແມ່ໃຫ້ປະສົບການ ເພິ່ນບອກເຮົາ ເອີ ເຮັດແບບຊີ້ແບບຊີ້ ເຮົາກໍຕ້ອງຟັງຄຳແນະນຳຂອງເພິ່ນຢູ່ ແລ້ວເຮົາກໍມີແບບວ່າສິ່ງໃໝ່ໆທີ່ເຮົາຮູ້ມາ ເຮົາກໍມາເສີມໃສ່ ມັນກໍເລີຍແບບທຸກຢ່າງແບບມັນກໍໄປໄດ້ດີ ແລ້ວເຮົາກວ່າເກົ່າ ປູກນຳ ແລ້ວເຮົາເປັນຄົນແບບ ເປັນຄົນໄປຂາຍນຳ. ເອີ ເລື່ອງການຕະຫຼາດແມ່ນເຮົາຮັບຜິດຊອບ. ທຳອິດຕະຫຼາດເຮົານີ້ໄປໃສກ່ອນ? ຕະຫຼາດເປັນ ໄປດິນບໍ່? ເມື່ອກ່ອນຫັ້ນຈະມີແມ່ຄ້າມາຮັບເອົາຢູ່ ມາຮັບເອົາ. ຕັ້ງແຕ່ແລກໆແມ່ກໍໄປຂາຍເອງ ແມ່ໄປຂາຍເອງ ຈາກຜະລິດຫຼາຍແລ້ວ ແມ່ກໍແບບວ່າມັນຫຼາຍເກີນໄປແລ້ວ ແມ່ກໍເລີຍໃຫ້ແມ່ຄ້າມາເອົາຢູ່ສວນ ເພາະວ່າຖ້າເຮົາເຮັດປຸບ ເຮົາກໍຈະບໍ່ມີເວລາທີ່ຈະໄປຂາຍເອງເນາະ ແລ້ວເຮົາກໍເລີຍ ການເຮັດສວນໜຶ່ງສຳຄັນຫຼັກໆ ຄືເຮົາຕ້ອງມີເວລາກັບມັນ ມີເວລາໃຫ້ກັບມັນຫຼາຍໆ ອັນຜັກ ຫຼືວ່າໝາກໄມ້ ຕົ້ນໄມ້ ທຸກສິ່ງທຸກຢ່າງເປັນສິ່ງທີ່ມີຊີວິດທີ່ຕ້ອງການການເອົາໃຈໃສ່ດູແລ ແລ້ວເຮົາກໍເລີຍແບບ ແມ່ນເນາະ ເພິ່ນກໍເລີຍແບບວ່າ ຕັດສິນໃຈທີ່ຈະປູກໄປຂາຍ ກໍເລີຍເບິ່ງແຍງຢູ່ສວນ ແລ້ວກໍໃຫ້ແມ່ຄ້າມາເອົາ. ໃຫ້ແມ່ຄ້າມາເອົາ. ແມ່ນ ມາເອົາ. ເມື່ອກີ້ນີ້ເຮົາລົມທັງເລື່ອງປະຫວັດຂອງສວນແລ້ວເນາະ ແລ້ວກະເລື່ອງທັງພືດພັນທີ່ຢູ່ສວນເຮົານີ້ ວ່າມັນມີຫຍັງແດ່ເນາະ. ມັນຈະມີໝາກຫຸ່ງ ໝາກສາລີ ແລ້ວກະສາລີຕົວພັນໃໝ່ນີ້ ໝາກກ້ຽງ ໝາກເງາະ ໝາກມັງກອນເນາະ ທີ່ເຮົາມີ ລະມຸດ ມີຢູ່ໃນສວນປັດຈຸບັນນີ້. ມີລະມຸດສີດາ. ຂໍ້ຫຍຸ້ງຍາກ ຄືໄດ້ຍິນວ່າ ຖືກຕົວະ ຖືກຕົ້ມ ແອບອ້າງ ຖືກແອບອ້າງ ຖືກກັອບປີ້ ເຂົາກັອບປີ້ກັນຈັ່ງໃດ? ມັນຄືວ່າເປັນຄືກັອບຊີດີ ແມ່ນຫຍັງ ມັນກັອບປີ້ກັນ ມັນກັອບປີ້ກັນໄດ້ຫວາ ອັນໝາກໝອກໝາກໄມ້ນີ້? ເຮົາ ແຕ່ກ່ອນເຮົາຊິດັງກັນເຕີ ແຕ່ກ່ອນເຮົາຊິດັງ ດັງແລ້ວບໍ່ນີ້? ດັງ ເຮົາບໍ່ຮູ້ ແຕ່ກ່ອນເຮົາດັງມານະ. ຕອນແລກຫັ້ນນະ ເຮົາຮູ້ສຶກແບບ ປ້າ ເຂົາມາເວົ້າວ່າໝາກເງາະບ້ານດວງບໍ່ດີນີ້ ເຮົາຈົນຮູ້ສຶກ ປ້າ ເຮົາດັງຂະໜາດນັ້ນເລີຍຫວາ ຈົນ ເປັນຈັ່ງໃດ ເປັນຈັ່ງໃດ ເລົ່າສູ່ຟັງດູ ເປັນຈັ່ງໃດ? ເງາະ ແລກເລີ່ມເນາະ ໝາກເງາະເຮົາຫັ້ນນະ ຈະມີຊ່ວງສະເລ່ຍ ມັນກະບໍ່ຕົງໆດອກວ່າຈະນັ້ນ ມັນຂຶ້ນກັບສະພາບອາກາດແຕ່ລະປີ ເພາະວ່າໝາກເງາະຈະບໍ່ຄົງທີ່ວ່າເດືອນນີ້ ເດືອນນີ້ຈະເປັນຊີ້ ກະຈະປະມານ 2 ເດືອນ ເດືອນ 6 ຫາເດືອນ 8 ສູງສຸດ ກາງເດືອນ 6 ກາງເດືອນ 6 ຫາກາງເດືອນ 7 ຫຼືວ່າຕົ້ນໆເດືອນ 6 ກະມີ ແລ້ວແຕ່ສະພາບ ຊ່ວງທີ່ໄລຍະທີ່ໝາກເງາະເປັນໝາກ ແລ້ວກະສຸກ ເຮົາໄດ້ຂາຍ ເບິດເທົ່ານັ້ນ. ແລະອັນນັ້ນມັນຄືບໍ່ແມ່ນ ຊ່ວງທີ່ມັນສຸກ ຊ່ວງເປັນໝາກນີ້ປະມານເດືອນ 1 ເດືອນ 2 ນີ້ຈະເລີ່ມອອກດອກ ບາງທີຄື 2 ເດືອນຄືໝົດລະ. ອັນນັ້ນຄືບໍ່ແມ່ນປະເດັນ ທ່ານຜູ້ຊົມ ປະເດັນຄື ປະເດັນຄື ໝົດລະດູ ໝົດລະດູເຮົາແລ້ວ ໝົດລະດູໄປປະມານ 2-3 ເດືອນແລ້ວ ຍັງມີໝາກເງາະບ້ານດວງບໍ່ດີຂາຍຢູ່. ເຂົາເຈົ້າເຮັດກັນຈັ່ງໃດ? ເຂົາເຈົ້າຂາຍຈັ່ງໃດ? ແບບວ່າ ອັນນີ້ແມ່ນໄປພິສູດດ້ວຍຕົວເອງບໍ່? ອັນນີ້ພິສູດ ໄປຊື້ ແມ່ນ ໄປຊື້. ທີ່ຈິງຫັ້ນ ເຮົາຈະບໍ່ກິນສິນຄ້າທີ່ແບບໝ່ອງອື່ນນອກຈາກຂອງເຮົາເອງ ເຮົາມີຫຍັງເຮົາກິນ ເພາະວ່າຂອງເຮົາເປັນຂອງປອດສານເນາະ. ແລະທີນີ້ເຮົາຮູ້ສຶກວ່າສິນຄ້ານະ ມັນຄືຄ້າຍຄືຂອງເຮົາ ໜຶ່ງ ສິນຄ້າຂອງເຮົາຈະເປັນເອກະລັກຂອງເຮົາເອງເນາະ ໝາກເງາະຢູ່ສວນຂອງເຮົາ ຈະປິດເປັນງ່າ ເປັນກິ່ງ ເປັນພວງໄປເລີຍ ແລະຈະບໍ່ປິດເປັນໝາກ. ແລ້ວເຮົາກໍຈະມັດ ມັດລະໂລ ເຮັດເປັນມັດ ມັດລະໂລ ລາຄາຫັ້ນຈະຂຶ້ນລົງແຕ່ລະປີ ບໍ່ ອັນນີ້ ບໍ່ຕາຍໂຕ. ແມ່ນລະ ບໍ່ຕາຍໂຕ. ແລະທີນີ້ຫັ້ນເຮົາລະຜ່ານທາງ ແລ້ວເຮົາກໍຖາມ ຜ່ານທາງ ຖາມຊື້ ຊື້ ຖາມວ່າ ໝາກເງາະມາແຕ່ໃສ? ສະບາຍດີ ໝາກເງາະນີ້ ໝາກເງາະມາແຕ່ໃສ? ຂໍຖາມແດ່ ໝາກເງາະມາແຕ່ໃສ? ແລ້ວເພິ່ນວ່າ ແມ່ຄ້າກໍຈັດເຕັມໂລດ. ແມ່ນ ໝາກເງາະລາວນີ້ແຫຼະ. ໝາກເງາະລາວ ເ ຮົາວ່າ ເອົ້າ ໝາກເງາະລາວອະ ອັນລາວຢູ່ບ້ານໃດນາ? ບ້ານໃດ? ແລ້ວເພິ່ນວ່າ ເດ້ ຢູ່ບ້ານຫຍັງວະ ບ້ານດວງ ດວງອີ່ຫຍັງ ແຖວທາງໄປບ້ານລາວສູງທາງໃນນີ້ນາ ວ່າຊີ້ແຫຼະ. ເຮົາລະວ່າ ບ້ານດວງບໍ່ດີ ບ້ານດວງບໍ່ດີ ດວງກໍມີແຕ່ດວງດຽວຫັ້ນແຫຼະ ບ້ານເຮົາຫັ້ນແຫຼະ. ແລ້ວບັດນີ້ເຮົາ ໂອ້ ຢູ່ຫັ້ນບໍ ຍັງບໍ່ເບິດຫວາ ຍັງ ເພິ່ນວ່າຊີ້ນະ. ຜ່ານມາ 3 ເດືອນແລ້ວ ວ່າ ຍັງບໍ່ເບິດຫວາ ຍັງ ວ່າຊີ້ແຫຼະ. ເຮົາກໍ ໂດຍ ເຮົາກໍຊື້ນຳເພິ່ນພວງໜຶ່ງ ເພື່ອບໍ່ໃຫ້ເສຍນ້ຳໃຈເນາະ ໄດ້ຖາມເພິ່ນແລ້ວນະ. ແຕ່ເຮົາກໍແບບ ແລກໆ ຄິດໃນໃຈວ່າຈັ່ງໃດ? ຄິດໃນໃຈວ່າຈັ່ງໃດ? ໂອ້ ດີໃຈເວີຍ ມີຄົນມາກັອບປີ້ໝາກໄມ້ເຮົາ ກັອບປີ້ໝາກເງາະ. ໂອ້ຍ ມາກັອບປີ້ວ່າ ເພາະວ່າ ໂອ້ ເຮົາຄິດໃນໃຈວ່າ ໂອ້ ຂອງເຮົາຕ້ອງດີອີ່ຫຼີແຫຼະ ຈົນມີຄົນມາກັອບປີ້. ແຊບນະ. ແຕ່ໃນກໍລະນີໜຶ່ງເນາະ ເວົ້າເຖິງຄວາມຮູ້ສຶກ ແມ່ນ ເຮົາວ່າ ເພາະວ່າຢາກບໍ່ຢາກ ເຮົາກິນ ເຮົາລອງເອງ ເຮົາຮູ້ສຶກວ່າໝາກເງາະທີ່ ອັນເຮົາຖາມໃນມື້ນັ້ນນະ ລົດຊາດຈະແຕກຕ່າງກັບຂອງເຮົາຢ່າງສິ້ນເຊີງ. ເອົາງ່າຍໆ ຊິອະທິບາຍງ່າຍໆນະທ່ານຜູ້ຊົມເນາະ ໝາກເງາະຂອງສວນບຸກ ຂອງສວນມະມົວ ຢູ່ບ້ານດວງບຸດດີ ມັນໃນລະດູການນັ້ນຄືບໍ່ມີແລ້ວເນາະ ໃນໄລຍະກາງເດືອນ 7 ອີກ 3 ເດືອນຕໍ່ມາ ແລ້ວສອງຜົວເມຍນີ້ໄປຊື້ ໄປລອງຖາມຊື້ເບິ່ງວ່າໝາກເງາະມາແຕ່ໃສເນາະ ວ່າເຂົາເຈົ້າວ່າເປັນໝາກເງາະມາຈາກສວນຢູ່ນີ້ ແຕ່ທີ່ຈິງແລ້ວໝາກເງາະບໍ່ຮູ້ວ່າເຂົາເຈົ້າເອົາມາແຕ່ໃສ ອາດຈະເປັນໝາກເງາະທີ່ນຳເຂົ້າມາ ຫຼືວ່າອາດຈະເປັນໝາກເງາະທີ່ເປັນສານພິດ ແລ້ວເອົາມາແອບອ້າງວ່າເປັນຂອງສວນບຸດດີເນາະ. ອັນໂຕນີ້ກໍເປັນສຳຄັນ ຫຼາຍໆທ່ານທີ່ເປັນນັກບໍລິໂພກ ນັກກິນໝາກໄມ້ນະ ກໍຕ້ອງສອບຖາມໃຫ້ລະອຽດເນາະ. ສິ່ງທີ່ທັງສອງຄົນນີ້ໄດ້ລົງມືເຮັດເນາະ ກໍຖືວ່າເປັນປະໂຫຍດຕໍ່ທັງຄອບຄົວ ແລະ ເປັນປະໂຫຍດຕໍ່ສັງຄົມ ເປັນປະໂຫຍດຕໍ່ທົ່ວໂລກ ຖືວ່າໄດ້ ໃນການກະເສດທີ່ປອດສານພິດ ປອດສານເຄມີ ນຳເອົາຄວາມຮູ້ພື້ນຖານ ນຳເອົາສິ່ງທີ່ມີຢູ່ໃນສວນມາໝູນໃຊ້ໃຫ້ເກີດປະໂຫຍດໄດ້ເຕັມທີ່. ມາມົວຟາມ. ມີສິ່ງໃໝ່ໆເຂົ້າມາຕະຫຼອດ ແລ້ວ ອັນນ່າ ຄາດ ຄິດບໍ່ວ່າກະສິກຳນີ້ມັນຈະຢູ່ຄູ່ກັບເຮົາໄປຮອດດົນສ່ຳໃດ? ວ່າ ຍຶດຕົວນີ້ອາຊີບນີ້ເລີຍ ກະສິກຳ. ເອົາຕົວນີ້ເລີຍ. ແມ່ນ. ມາຮອດທາງນີ້ແລ້ວເນາະ. ກະສິກຳບໍ່ມີວັນຕາຍເນາະ. ແມ່ນ. ເອົາ ຕາຍ. ເຮົາຄິດວ່າເຮົາຢູ່ກັບທຳມະຊາດມາທຸກມື້ນີ້ ຕື່ນເຊົ້າມາໄດ້ສູດອາກາດສົດ ກິນອາຫານປອດສານພິດ ເຮົາມີຫຍັງເຮົາກິນຢູ່ໃນສວນ ສຸຂະພາບເຮົາກໍດີ. ເຮົາເອົາໄຮ່ປູກ ເຮົາເປັນຜູ້ໃຫ້ ເຮົາກໍພູມໃຈ ຜູ້ຮັບເພິ່ນກໍພູມໃຈ ເພິ່ນໄດ້ກິນຂອງປອດສານພິດ. ລາວຄິດວ່າຕໍ່ໃຫ້ແບບວ່າຈົນເຮົາເຖົ້າແກ່ໄປ ເຮົາກໍຍັງຈະເຮັດໄປຈົນໄປເລື້ອຍໆ ເຮົາຄິດວ່າມັນເປັນອາຫານໃຫ້ກັບຄົນ ຄືຄົນກໍຕ້ອງກິນ ແລ້ວຄັນເຮົາຜະລິດສິ່ງທີ່ດີໆນະ ເຮົາກໍຢາກໃຫ້ເພິ່ນໄດ້ກິນ. ແລະອີກຢ່າງເຮົາກໍຢູ່ ມັນສາມາດລ້ຽງຊີບເຮົາໄດ້ນະ ເຮົາມີຄວາມສຸກກັບມັນ ເຮົາວ່າໂອເຄ. ຄັນບໍ່ຊັ້ນເຮົາໄປເຮັດຢ່າງອື່ນແລ້ວ ເພາະວ່າເຮົາບໍ່ໄດ້ມາ ຈົບບໍ່ແມ່ນນ້ອຍໆເນາະ. ແມ່ນ ຈົບບໍ່ແມ່ນນ້ອຍ ໆ. ແມ່ບອກວ່າແມ່ເບິດຫຼາຍລ້ານໄດ໋ນຳລູກນະ. ນີ້ທ່ານຜູ້ຊົມ ທຸກພື້ນທີ່ເນາະ ແຕ່ວ່າທ່ານຜູ້ຊົມບາງທ່ານອາດຈະມີພື້ນທີ່ນ້ອຍໆ ໄລ່ໜຶ່ງ 4-5 ເມັດ ກໍແລ້ວແຕ່ ຖ້າທ່ານມີໃຈທີ່ວ່າຢາກຈະປູກ ທ່ານກໍສາມາດປູກໄດ້ ເປັນເສດຖະກິດຄອບຄົວກໍໄດ້. ເຊື່ອບໍ່ວ່າອະນາຄົດຂ້າງໜ້າ ເວົ້າເລື່ອງອາວຸດທີ່ຮ້າຍກາດທີ່ສຸດໃນໂລກ ຮ້າຍກາດທີ່ສຸດໃນໂລກ ບໍ່ແມ່ນປືນ ບໍ່ແມ່ນລະເບີດ ບໍ່ແມ່ນມີດ ອາວຸດທີ່ຮ້າຍກາດທີ່ສຸດໃນໂລກຂ້າງໜ້າ ອາຫານການກິນ ຄືແນວພັນ ເມັດພັນ ແນວພັນທີ່ເປັນຂອງແທ້ ທີ່ເປັນມາສເຕີ ທີ່ບໍ່ເປັນຂອງ ເຂົາເອີ້ນວ່າແມ່ນຫຍັງ ຂອງໂຄນນິງ ຂອງ ຂອງແມ່ນຫຍັງອອກມາ ບໍ່ແມ່ນ. ໂຕນີ້ຈະສຳຄັນທີ່ສຸດ ຖ້າທ່ານທີ່ວ່າຖິ້ມເລື່ອງກະເສດ ຖິ້ມເລື່ອງກະສິກຳ ຖິ້ມເລື່ອງການປູກຝັງ ບໍ່ວ່າຈະເປັນໃນເລື່ອງຂອງການລ້ຽງສັດ ບໍ່ວ່າຈະເປັນເລື່ອງຂອງປະມົງ ອະນາຄົດຂ້າງໜ້າ ລູກຫຼານເຮົາຈະບໍ່ມີສິ່ງດີໆໃຫ້ກິນແນ່ນອນ. ເອົາ ຝາກແດ່ ຝາກແດ່ ໃຫ້ໄວລຸ້ນ ໃຫ້ຜູ້ທີ່ຢາກຈະເຮັດກະສິກຳແດ່. ຢາກບອກວ່າການເຮັດກະສິກຳເນາະ ມັນເປັນສິ່ງທີ່ ເທົ່າທີ່ເຮົາເຮັດມາ ຮູ້ສຶກວ່າມັນທ້າທາຍກັບຊີວິດ. ເຮົາຕ້ອງຫາສິ່ງໃໝ່ໆ ເພາະວ່າທີ່ຜ່ານມາເຮົາປູກໝາກຫຸ່ງນະ ເຮົາຮູ້ສຶກວ່າມັນໄດ້ຂາຍດີ ແຕ່ປັດຈຸບັນນີ້ໝາກຫຸ່ງຫັ້ນແມ່ນໃຜກະເຫັນວ່າມັນໄດ້ຂາຍດີແລ້ວ ຄົນກໍປູກຫຼາຍ. ທີນີ້ເຮົາກໍຕ້ອງພະຍາຍາມຫາສິ່ງໃໝ່ໆ ມັນເປັນສິ່ງທີ່ເຮົາຮູ້ສຶກວ່າ ເຮົາຕ້ອງໄປຄົ້ນຫາສິ່ງໃໝ່ໆລະໃດ ເຖິງເວລາທີ່ເຮົາຕ້ອງປ່ຽນແປງຕົວເຮົາເອງ ປ່ຽນແປງຊີວິດ ເຮົາຕ້ອງຫາສິ່ງທີ່ແບບວ່າແປກໃໝ່ໃຫ້ຄົນໄດ້ຕື່ນຕາຕື່ນໃຈ ຄືກັບອ້າຍແກ້ວໄດ້ຊີມໝາກສາລີແມ່ນບໍ່? ອຸ້ຍ ອ້າຍບໍ່ເຄີຍກິນຈັກເທື່ອຊີ້ນະ. ຕາຈົນເລືອກ ກໍບໍ່ເຄີຍກິນອີ່ຫຼີນີ້ ກິນມື້ນີ້ມື້ທຳອິດ. ແມ່ນແຫຼະ ເຮົາກໍເລີຍຢາກໃຫ້ຄົນແບບ ທຸກຄົນທີ່ຊີມສາລີເຮົາ ເຮົາບອກໄດ້ເລີຍວ່າ ອຸ້ຍ ແຊບ ແລະເຮົາໄລ່ເລີຍ ໃຫ້ 9 ໃນ 10 ຊະ ທີ່ຊີມຄືຈະຊື້. ແຊບອີ່ຫຼີ ແຊບ ແຖມມີຄຸນຄ່າ ມີປະໂຫຍດອີກ ຕ້ານສານອະນຸມູນອິດສະຫຼະ ສານຫຍັງເກາະ? ສານແອນໂທໄຊຍານິນ. ໃຫ້ລິນຝາກແດ່ບັດນີ້ ຝາກເຖິງຜູ້ທີ່ຄິດຢາກຈະເຮັດກະເສດ ຫຼືວ່າໃຫ້ເປັນແຮງບັນດານໃຈສຳລັບຄົນທີ່ຕົກງານ ຕົກງານ ຫຼືວ່າຄົນທີ່ເພື່ອອະນາຄົດຂ້າງໜ້າບຳນານ ຫັນມາເຮັດກະເສດ ຝາກແດ່. ຝາກວ່າ ຄືອ້າຍບໍ່ໄດ້ຮຽນຈົບກະເສດມາໂດຍກົງ ແຕ່ອ້າຍຍັງເຮັດ ແລ້ວກໍຍັງປະສົບຜົນສຳເລັດ. ຈາກໃຈເລີຍ ຈາກໃຈເລີຍ ຄິດດົນໆແດ່ໜ້ອຍໜຶ່ງກໍໄດ້ ບໍ່ເປັນຫຍັງ. ຄືແບບຮຽນມາເນາະ ຄຳຂວັນວ່າ ເອົາຮຽນເກັ່ງໆເດີ ໃຫ້ເປັນເຈົ້າເປັນນາຍກ່ອນເດີ ກໍຄືສອນກັນວ່າ ໃຫ້ໄດ້ໄປເຮັດວຽກ ເຮັດລາເຮັດການ ບໍ່ໄດ້ບອກວ່າ ໄປເຮັດການກະເສດເດີ ເຮັດອັນນັ້ນເຮັດນີ້ ເຮັດອາຊີບນີ້ນະ ແມ່ນບໍ່? ຮຽນເກັ່ງໆ ຊິໄດ້ເປັນເຈົ້າເປັນນາຍ ແມ່ນບໍ່? ອັນນີ້ຄືຕອນຮຽນໜັງສືແຕ່ນ້ອຍເນາະ ກໍຫຼາຍຄົນກໍຈະມີຄຳຂວັນຕົວນີ້ວ່າ ໄດ້ເຂົ້າລາເຂົ້າການ ມີເປັນເຈົ້າເປັນນາຍຄົນ ແຕ່ຄວາມຈິງມັນບໍ່ຄືກັບຄວາມຝັນ. ບໍ່ຄືກັບຄວາມຝັນ ບໍ່ຄືກັບສິ່ງທີ່ວາງໄວ້. ແລ້ວກໍຄືໄວລຸ້ນສ່ວນໃຫຍ່ກໍຄືຕ້ອງການຈະໄປເຮັດວຽກ ຫ້ອງການ ຂອງລາວ ທະນາຄານ ທະນາຄານ ໂຮງງານ ໂຮງງານຫຼາຍໆ ແຕ່ບາງຄົນກໍບໍ່ເຖິງຈຸດນັ້ນ ກໍຫັນມາທາງການກະເສດກໍໄດ້ ເອົາໄປລ້ຽງສັດ ເຮັດໄຮ່ເຮັດນາ. ສາມາດເຮັດໄດ້ເນາະ ໄດ້ ໄດ້ ເພາະໂຕນີ້ມັນບໍ່ຕ້ອງ ຄວາມໝາຍວ່າບໍ່ຕ້ອງເຖິງຂະໜາດວ່າໄປຮຽນ ຕ້ອງຮຽນ ສູງໆ ບາງຄົນເຮັດກະເສດນີ້ ເອົາງ່າຍໆຊະ ບໍ່ໄດ້ຈົບກະເສດມາກໍເຮັດໄດ້ ຕູ້ສີຕູ້ສາ ບໍ່ໄດ້ຮຽນກະເສດ ບາງຄົນກໍບໍ່ໄດ້ຈົບຮອດ ປ.1 ແມ່ນ ອ່ານ ພໍແຕ່ອ່ານໄດ້ຂຽນເປັນເລັກໆນ້ອຍໆ ກໍສາມາດໄດ້ເປັນເຖົ້າແກ່ໄດ້ໃນເລື່ອງຂອງການເຮັດກະເສດ. ເອົາງ່າຍໆ ນັບເລກເກັ່ງ ຄົນຮຽນເລກຊ້ຳ ນັບເງິນເດ້. ແມ່ນໆໆ. ໄດ້ນຳທຸກມື້ໃດ. ແລ້ວກໍໄດ້ກິນແນວດີໆເດ້ ແນວປອດສານພິດ ໄດ້ກິນແນວດີໆ ປູກເອງ ບໍ່ຕ້ອງຢ້ານອີກ ມັນເຮັດໃຫ້ຮ່າງກາຍແຂງແຮງ ສະໝອງດີ ແລ້ວກໍດີຕໍ່ຕົວເອງ ແລ້ວກໍດີຕໍ່ສັງຄົມໃນເລື່ອງນີ້. ຝາກແດ່ ສຳລັບທ່ານໃດທີ່ຢາກໄດ້ໝາກໄມ້ສົດໆແຊບໆຈາກສວນມາມົ້ວ ມາໄດ້ໃດ ບ້ານຢູ່ໃສ ມາທາງໃດ ທີ່ຢູ່ ຊ່ອງທາງການຕິດຕໍ່ ເຟສບຸກ ລາຍ ເບີໂທ ຈັດເຕັມ. ຖ້າໃຜສົນໃຈໝາກໄມ້ປອດສານພິດຢູ່ໃນສວນປອດສານມາມົ້ວຟາມເນາະ ແມ່ນບ້ານຂອງເຮົາ ສວນຂອງເຮົາຢູ່ບ້ານດວງບຸດດີ ເມືອງໄຊທານີ ນະຄອນຫຼວງວຽງຈັນ. ຖ້າຫາກວ່າມາບໍ່ຮອດ ຈອດບໍ່ເຖິງ ໂທຫາເບີ 23965165 ຫຼືວ່າເບີນີ້ຫັ້ນເປັນເບີວອດແອັບເລີຍກໍໄດ້ ແຊັດຫາວອດແອັບໂດຍ ຫຼືວ່າເຟສບຸກເນາະ ຖ້າເຟສບຸກສ່ວນໂຕກໍຈະແມ່ນກະຕ່າຍແສງພະຈັນ ຫຼືວ່າສວນຂອງເຮົາຈະມີເພຈສ່ວນໂຕກໍຄື ສວນປອດສານມາມົ້ວຟາມ ຂຽນເປັນພາສາລາວເລີຍເນາະ ສວນປອດສານມາມົ້ວຟາມ. ແລະສະຖານທີ່ຂາຍ? ອໍ ສະຖານທີ່ຂາຍ ເຮົາຂາຍຢູ່ຕະຫຼາດປອດສານພິດເນາະ ຈະມີມື້ວັນຈັນກັບວັນພະຫັດຢູ່ຕະຫຼາດຢູ່ດົງນາໂຊກ ຂ້າງພັດຕາຄານພະນະຄອນ ແລ້ວກະມີມື້ວັນພຸດກັບວັນເສົາ ແມ່ນຢູ່ໄອເຕັກ ແລ້ວກະຢູ່ຕະຫຼາດຫ້ວຍຫົງ ຢູ່ບ່ອນຈອດລົດທາງໜ້າເລີຍ. ໂດຍ ແຕ່ວ່າຈະມີມື້ວັນເສົາຫັ້ນຈະມີສະເພາະຕອນເຊົ້າ ໄປແຕ່ເຊົ້າໆແດ່ ຄ່ອຍໄດ້ເຄື່ອງງາມໆ ໄດ້ໝາກໄມ້ສົດໆ ໄດ້ຜັກສົດໆ ທີ່ຫັ້ນມີຫຼາຍ. ແລ້ວຄ່ອຍວ່າກັນໃໝ່ ສຳລັບມື້ນີ້ໄປນອນ. ແມ່ນແລ້ວ ນອນເນາະ ດຶກແລ້ວ ໄປນອນ. ເຮົາກໍມານັ່ງດຶກນີ້ເນາະ ເພາະວ່າເຮົາຢາກໃຫ້ສິ່ງດີໆ ດຶກປານໃດເຮົາກໍອົດໄດ້ນະ. ໂອເຄ ຂອບໃຈທັງສອງຄົນ ຂອບໃຈສອງຄົນຫຼາຍໆ ເຮົາຍັງຊິມີກິດຈະກຳຮ່ວມກັນຫຼາຍໆຢູ່. ໂດຍ ດຽວໃນໄລຍະມື້ສອງມື້ນີ້ເຮົາກໍຍັງຊິຢູ່ນຳກັນໄປຕະຫຼອດ. ໂດຍ ມື້ນີ້ພັກຜ່ອນກ່ອນທ່ານຜູ້ຊົມ ເຢັນໆໆ. ແລະສຸດທ້າຍນີ້ ຫວັງວ່າທາງລາຍການຂອງພວກເຮົາຈະມອບຄວາມສຸກ, ຄວາມອົບອຸ່ນ ແລະທັງຄວາມຮູ້, ປະສົບການຊີວິດດີໆ ຈາກກະເສດຕະກອນ ແລະອີກຫຼາຍໆທ່ານ ແລະຫວັງວ່າທ່ານຈະນຳໄປໝູນໃຊ້ໃນຊີວິດຂອງທ່ານ. ສຳລັບທ່ານໃດທີ່ເຮັດດີ ເຮັດມີຄວາມສຸກ, ເຮົາຈະນຳໄປຫາທ່ານ ເພາະວ່າຂ້ອຍຢາກຮູ້ຈັກເຈົ້າ. ພົບກັນໃໝ່ໃນ EP ໜ້າ. ສະບາຍດີ.